ອ້ຍ ມືສັ່ນເລີຍ ແຜ່ນດິນໄຫວທຸກຄົນ. ໂອ້ຍ ຫອບລູກວິ່ງລົງມາ ໂອ້ ຂາໜູສັ່ນໝົດເລີຍເນຍ. ດູຄົນອອກມາຊິ. ໂອ້ຍ ຕອນແລກຄິດວ່າ ຫາຍລະ ຫາຍລະ ເມື່ອກີ້ສາຍໄຟແບບຢ່າງນີ້ເລີຍ ເມື່ອກີ້ອະ. ອຸ້ຍ ເຈັບອະ. ຂ້ອຍກໍວ່າຢູ່ ຢູ່. ອຸ້ຍ ດູນີ້ລະ ທຳຍັງໄງດີ? ເອີຍ ບັກອັນນີ້ອອກມາກ່ອນ ເລັວໆ ເອີ້ນບັກພອດອອກມາກ່ອນ. ສະບາຍດີ ເປັນຈັ່ງໃດ? ເປັນຈັ່ງໃດ? ບອກປ້າລຸງເພິ່ນແດ່. ນັ່ງຢູ່ຈັ່ງຊີ້ ຄິດວ່າເຈົ້າຂອງບໍ່ໄດ້ກິນເຂົ້າ ວິນ ເລີຍໂຕກຈັ່ງຊີ້ ມັນຈັບຈັ່ງຊີ້ໄວ້ ກໍວ່າ ໂອ້ຍ ຂ້ອຍບໍ່ໄດ້ກິນເຂົ້າເສຍແປ້. ເອີ ຄິດວ່າຕົວເອງເປັນວິນບໍ? ເປັນລົມ. ເອີ ເອີ. ໂອ້ຍ ບໍ່ແມ່ນ ແຜ່ນດິນໄຫວ ແຜ່ນດິນໄຫວ ປະມານນີ້ເນາະ ກໍເລີຍລຸກ ລຸກປະສານຢູ່ນີ້ເນາະ. ເອີຍ ປ້າລຸງເອີຍເນາະ ເປີດພາບມາກໍຫົວປຽກຫົວເປ້ຍຢູ່ ປ້າລຸງເອີຍ. ພຸ້ນ ນ້ອງອິນເຕີ ອາກາດຮ້ອນແຮງ ບໍ່ວ່າແມ່ວ່າລູກເລີຍ ພີ່ນ້ອງເອີຍເນາະ ຮ້ອນຄືກັນພຸ້ນ. ໃຫ້ນອນກໍບໍ່ນອນ ຮ້ອນອ້າວຢູ່ໃນເຮືອນກໍເນາະ ເປີດພັດລົມກໍບໍ່ໄດ້ ພີ່ນ້ອງເອີຍ ລົມກໍລົມຮ້ອນເນາະ. ກໍເລີຍພາເພິ່ນຍ່າງອອກມາຫຼິ້ນຢູ່ຂ້າງນອກ ພີ່ນ້ອງເອີຍ ພາເບິ່ງໄກ່ເບິ່ງກາ. ຂ້າງນອກກໍຮ້ອນ ອອກມາຮັບລົມກໍບໍ່ມີລົມເນາະ ລົມກໍລົມພັດແດດເລີຍຮ້ອນ ພີ່ນ້ອງເອີຍ ອາກາດຍັງຮ້ອນ. ໂອ້ ຮ້ອນອົບອ້າວເນາະ. ອ່ະ ສະບາຍດີປ້າລຸງແດ່ລູກ ອ່ະ. ໂດຍ ພີ່ນ້ອງເອີຍເນາະ ສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງປ້າລຸງກັນເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ມາພົບມາພໍ້ກັນມື້ນີ້ກໍຢູ່ເຮືອນຢູ່ຊານຄືເກົ່າ ພີ່ນ້ອງເອີຍເນາະ ຢູ່ເຮືອນກັບລູກສາວສອງຄົນ. ທາງປາເຕີເພິ່ນກໍລົງຢູ່ເຮືອນເພິ່ນ ພີ່ນ້ອງເອີຍເນາະ ລົງໄປຫາໜໍ່ໄມ້ວ່າຊັ້ນເດ້. ຄືຈັກວ່າໄດ້ຢູ່ບໍ່ແນວໃດ ເຫັນອ້າຍເຕີເພິ່ນຂຶ້ນມາເມື່ອກີ້ນີ້ວ່າໄດ້ຢູ່ຫັ້ນນະເນາະ ໄດ້ຫຼາຍເຕີບວ່າຊັ້ນ. ກະນາກໍຍັງບໍ່ໄດ້ລົງເບິ່ງ ພີ່ນ້ອງເອີຍ ບໍ່ໄດ້ລົງໄປໃສ ບໍ່ໄດ້ໄປໃສ ພີ່ນ້ອງເອີຍເນາະ ເພາະວ່າບັນຍາກາດ ໂອ້ຍ ຮ້ອນອົບອ້າວແຮງ ພີ່ນ້ອງເອີຍ. ຮ້ອນ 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 ບໍ່ໄດ້ພານ້ອງອິນເຕີແຂ່ງແດດລົງໄປດອກ ຢູ່ເຮືອນນີ້ແຫຼະມື້ນີ້ເນາະ. ເພິ່ນກໍຫົວປຽກຫົວເປ້ຍ ພີ່ນ້ອງເອີຍ. ໂອ້ ຢູ່ລາວອາກາດຮ້ອນ ພີ່ນ້ອງເອີຍເນາະ ມາຢູ່ໄທພັດວ່າ ເຫັນຂ່າວ ພີ່ນ້ອງເອີຍເນາະ ເຫັນຂ່າວວ່າມີແຜ່ນດິນໄຫວວ່າຊັ້ນ. ໂຕ ຊ່າງເປັນແທ້ເນາະ ພີ່ນ້ອງເອີຍ. ເປັນຈັ່ງໃດເດ້ເນາະ ພີ່ນ້ອງຝັ່ງໄທເນາະ ຂໍໃຫ້ປອດໄພເບິດສູ່ຜູ້ສູ່ຄົນເດີເນາະ ປ້າລຸງພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ເກີດມາກໍຫາກໍເຄີຍໄດ້ຍິນ ພີ່ນ້ອງເອີຍ ໄດ້ຍິນຢູ່ ແຕ່ວ່າອາດຈະເປັນຕ່າງປະເທດເນາະ ແຕ່ວ່າອັນນີ້ກໍເປັນປະເທດໄທ ພີ່ນ້ອງເອີຍເນາະ ແລ້ວກໍຄືວ່າປະເທດເພື່ອນບ້ານແຖວພະມ້ານຳວ່າຊັ້ນເນາະ. ຈັ່ງໃດກໍຂໍໃຫ້ປອດໄພເບິດສູ່ຄົນເດີເນາະ. ເອີຍ ບໍ່ລູກ ຢ້ານບໍ່ ຢ້ານ ເຫັນວ່າມີຕຶກຖະຫຼົ່ມນຳ ພີ່ນ້ອງເອີຍເນາະ ເຫັນອອກຂ່າວວ່າມີຕຶກຖະຫຼົ່ມນຳ ເປັນຕາຢ້ານ. ຢ້ານບໍ່ ຢ້ານບໍ່? ນີ້ອຸ້ມລູກໄວ້ນີ້ ແລ່ນອອກນອກທົ່ງນາພຸ້ນເດ້ນີ້ ພີ່ນ້ອງເອີຍເນາະ. ຢູ່ໃນບ້ານນີ້ມັນມີແຕ່ເຮືອນແຕ່ຊານ. ບໍ່ລູກ ຖ້າມາຮອດລາວນີ້ ອຸ້ມລູກແທະແລ່ນທັນບໍ່ນີ້ ຫຶ? ຫຶ? ອຸ້ມແລ່ນທັນຢູ່ບໍ່ນີ້ ຫຶ? ທາງພໍ່ເພິ່ນກໍຂຶ້ນເໜືອແລ້ວ ພີ່ນ້ອງເອີຍເນາະ ໄປແລ້ວ ເດີນທາງແລ້ວ ສາມເຂີຍເພິ່ນຄືເກົ່າ ພີ່ນ້ອງເອີຍ. ໃສ່ລູກ ອັນນີ້ກໍຢູ່ເຮືອນກັບລູກສາວ ລູກສາວກໍບໍ່ຍອມນອນ ອາກາດຮ້ອນເນາະ ເປີດພັດລົມໃຫ້ຢູ່ໃນກໍຮ້ອນຄືເກົ່າ ພີ່ນ້ອງເອີຍ ເປີດຫົວປຽກຫົວເປ້ຍຢູ່. ມາລູກ ຂໍໃຫ້ປ້າລຸງຝັ່ງໄທໄວ້ ຂໍປ້າລຸງຝັ່ງໄທປອດໄພເດີ ສະດຸກ ຂໍໃຫ້ປອດໄພເດີຊະເນາະ ພີ່ນ້ອງເອີຍ. ເຄີຍໄດ້ຍິນຈັກເທື່ອ ສະນາງກໍວ່າແຜ່ນດິນໄຫວຢູ່ປະເທດໄທວ່າຊັ້ນ ທາງບ່າວໄທ ບ່າວລາວສາວໄທເນາະ ທາງບ່າວລາວສາວໄທເພິ່ນ ທາງອ້າຍສະນາເອງແຫຼະ ກໍທັກມາບອກວ່າ ປາດ ພຸ້ນນະເນາະ ແຜ່ນດິນໄຫວ ກຳລັງນອນພັກຜ່ອນຢູ່ພຸ້ນນະເນາະ ຫຼັງຈາກຂາຍເຂົ້າ ຕື່ນແຕ່ເຊົ້າ ພີ່ນ້ອງເອີຍ ຕື່ນແຕ່ເຊົ້າປະມານຕີ 3 ຕີ 4 ເພິ່ນນະເນາະ ແລ້ວກະປະມານ 6-7 ໂມງເຊົ້າ ເພິ່ນກະຂຶ້ນໄປພັກຜ່ອນ ເມຍເພິ່ນຊິລົງມາປ່ຽນຂາຍເຂົ້າເນາະ ເພິ່ນກໍບອກວ່າເພິ່ນນະຂຶ້ນນອນພັກຜ່ອນຢູ່ຫ້ອງວ່າຊັ້ນເນາະ ນອນພັກຜ່ອນຢູ່ຫ້ອງ ເພາະວ່າເມຍຂຶ້ນມາປຸກເນາະ ວ່າແຜ່ນດິນໄຫວວ່າຊັ້ນ ແມ່ນ້ອງໄອຕິມເພິ່ນກະຈົນໄຫ້ພີ່ນ້ອງເອີຍ ຢ້ານເນາະ. ໂອ້ ວ່າໄປແຫຼະພີ່ນ້ອງເອີຍ ເຈີເຫດການແນວນີ້ສາວນາງກະອາດຊິກົວເພິ່ນກໍໄດ້ເນາະ ຢ້ານບໍ່ໄດ້ເຫັນໜ້າລູກໜ້າເຕົ້າ. ໂອ້ ລູກເນຍ ລູກກໍຍັງນ້ອຍຊ້ຳ. ຫຶ ຢ້ານບໍ່ລູກບໍ່? ຢ້ານບໍ່? ນອນແມ່ນ ແມ່ກ່ອມນອນເດີ ນອນເດີ ນອນເດີ. ກ່ອມເພິ່ນນອນກ່ອນພີ່ນ້ອງເອີຍ ນອນຢູ່ເປກໍບໍ່ນອນ ຮ້ອນເນາະ. ຝົນຄຶ້ມຟ້າຄຶ້ມຝົນ ຄືຝົນຊິຕົກ ວ່າຊິຕົກຫຼືບໍ່ແນວໃດມື້ນີ້ເນາະ ຟັງເບິ່ງ. ເດີ ນອນເດີ ນອນເດີ. ທາງບ່າວລາວເພິ່ນວ່າຊິເປັນຄ້າຍຄືເປັນວິນ ຫຼືວ່າເປັນຄ້າຍແບບເມົາ ພີ່ນ້ອງເອີຍເນາະ ເມົາເຫຼົ້າເມົາເບຍວ່າຊັ້ນ ແຜ່ນດິນໄຫວເນາະ. ສາວນາງກໍຊິໄດ້ຕັ້ງສະຕິໄວ້ແຫຼະນີ້ພີ່ນ້ອງເອີຍ ຄືອາດຊິມີອາການແບບເປັນວິນ ກະຕ້ອງຕັ້ງສະຕິໄວ້ວ່າ ມັນອາດຊິເປັນແຜ່ນດິນໄຫວກໍໄດ້ພີ່ນ້ອງເອີຍເນາະ. ເພາະສາວນາງນີ້ເຄີຍແບບເອົາລູກຫຼາຍ ແລ້ວມັນເງີຍໜ້າຂຶ້ນມາ ແລ້ວຄືຄ້າຍເປັນວິນພີ່ນ້ອງເອີຍ ເປັນບ່ອຍເນາະ. ອັນນີ້ກໍຕ້ອງຕັ້ງສະຕິເນາະ ລະແວງໄວ້ກ່ອນນະພີ່ນ້ອງເອີຍເນາະ. ພາລູກອຸ້ມແລ່ນພຸ້ນແຫຼະ ລົງເຮືອນປ້າພຸ້ນແຫຼະ ແຖວທົ່ງນາພຸ້ນແຫຼະພີ່ນ້ອງເອີຍເນາະ. ເດີ ອາກາດຮ້ອນອ້າວ. ໄປລູກ ມັນໄກ່ບໍ່? ມັນໄກ່ໄປ ໄກ່ກໍຫິວນ້ຳ ເອົານ້ຳມາເທໃຫ້ມັນເນາະ ຈັກໜ້ອຍເນາະ. ນອນເດີ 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 ໃຫ້ນອນເດີ. ເອົາໃຫ້ເພິ່ນນອນກ່ອນພີ່ນ້ອງເອີຍເນາະ. ອຸ້ມໄປເລາະໄປເລາະມາຈັ່ງຊີ້ແຫຼະ ນາງກໍເປັນໄອພີ່ນ້ອງເອີຍ. ໂອ້ຍ ຂໍໂທດຂໍອະໄພນຳພີ່ນ້ອງຫຼາຍໆ ເປັນໄອຄັນຄໍພີ່ນ້ອງເອີຍເນາະ. ຍັງບໍ່ເຊົາ ກິນຢາໄປແລ້ວ. ນອນເດີ ນອນເດີ ແມ່ອຸ້ມເລາະຫາ ຫາວນອນເດີ. ຫຼັບຮຽບຮ້ອຍພີ່ນ້ອງເອີຍເນາະ. ພາຍ່າງເລາະໄປເລາະມາແລ້ວນອນພີ່ນ້ອງເອີຍ. ອາກາດຮ້ອນເພິ່ນກໍນອນຍາກເນາະ. ຫົວປຽກຫົວເປຍຢູ່ສາວນ້ອຍ. ນອນ ນອນ ນອນລູກ. ພາຍ່າງເລາະເບິ່ງໄກ່ປ້າລຸງເອີຍເນາະ. ຍ່າງເລາະເບິ່ງໄກ່ ເລາະໄປມາ ນອນ. ຍິ້ມ ໝານ້ອຍ ຍິ້ມເປີຍໆ. ໃຫ້ເພິ່ນນອນກັນພີ່ນ້ອງເອີຍ. ທາງສາວນາງກໍຊິໂທໄປຫາແມ່ນ້ອງໄອຕິມເພິ່ນກ່ອນພີ່ນ້ອງເອີຍເນາະ ເປັນຈັ່ງໃດ. ອັນເຫັນເພິ່ນທັກມາຢູ່ພີ່ນ້ອງເອີຍເນາະ ເຫັນເພິ່ນທັກມາບອກວ່າ ປ້າ ເປັນຕາຢ້ານແຮງ ເພິ່ນວ່າ ໄຫ້ບໍ່ຢຸດເລີຍນະເນາະ. ດຽວທັກໄປຖາມ ໂທໄປຖາມເພິ່ນກ່ອນພີ່ນ້ອງເອີຍ ເປັນຈັ່ງໃດ ວ່າແຜ່ນດິນໄຫວແລ້ວເພິ່ນຢ້ານ ເພິ່ນວ່າພີ່ນ້ອງເອີຍເນາະ ເປັນຕາຢ້ານເພິ່ນວ່າ. ດຽວສາວນາງໂທໄປຖາມເພິ່ນກ່ອນພີ່ນ້ອງເອີຍເນາະ. ດຽວສາວນາງຊິໂທໄປຖາມທາງແມ່ນ້ອງໄອຕິມເພິ່ນກ່ອນເນາະ ເປັນຈັ່ງໃດ ກັບບ່າວລາວເພິ່ນເປັນຈັ່ງໃດພີ່ນ້ອງເອີຍ. ນັ່ງກວຍອູລູກໄປຈັ່ງຊີ້ແຫຼະເນາະ. ດຽວໂທໄປຖາມເພິ່ນກ່ອນ. ກຳລັງໂທວິດີໂອຄໍຫາເພິ່ນ. ໂຫຼ ເປັນຍັງໄງ? ບໍ່ ຍັງໄມ່ຫາຍຕົກໃຈອີກຫຼື? ເປັນຕາຢ້ານແຮງແຫຼະເນາະ. ພຸ້ນກຳລັງຖ່າຍຄລິບຢູ່. ສະບາຍດີ ເປັນຈັ່ງໃດ? ເປັນຈັ່ງໃດ ບອກປ້າລຸງເພິ່ນແດ່. ນັ່ງຢູ່ຈັ່ງຊີ້ ຄິດວ່າເຈົ້າຂອງບໍ່ໄດ້ກິນເຂົ້າວິນ ເລີຍໂຕກໂຕກຈັ່ງຊີ້ ມັນຈັບຈັ່ງຊີ້ໄວ້ກໍວ່າ ໂອ້ຍ ຂ້ອຍບໍ່ໄດ້ກິນເຂົ້າເຕັມແມ່ ຄິດວ່າຕົວເອງເປັນວິນບໍ? ເປັນລົມ ຂ້ອຍເຈັບບໍ່ ບໍ່ແມ່ນ ແຜ່ນດິນໄຫວ ແຜ່ນດິນໄຫວ ປະມານນີ້ເນາະ ກໍເລີຍລຸກ ລຸກ ລຸກ ລຸກປະສານຢູ່ນີ້ເນາະ ໝອກອອກໄປເລີຍ ຄົນກໍແຕກຕື່ນກັນແມ່ນ ກຳລັງເບິ່ງໂຫນກະແສຢູ່ ເພິ່ນວ່າ ເອົ້າ ແຜ່ນດິນໄຫວ ເຫັນພີ່ໜຸ່ມວ່າແຜ່ນດິນໄຫວວ່າຊັ້ນເນາະ. ມັນເປັນທົ່ວປະເທດເລີຍບໍ່ເນາະ? ຊ່າງເປັນເນາະ ບໍ່ເຄີຍໄດ້ຍິນຈັກເທື່ອ. ປ້າດ 5 ນາທີພຸ້ນ ເຖິງເຕີບແລ້ວເນາະ. ປ້າດ 5 ນາທີພຸ້ນ ພີ່ນ້ອງເອີຍ. ສາຍໄຟນີ້ສັ່ນຫຍັງພ້ອມ ແຕ່ເດີນ ໂອ້ຍ ຊິໄຫ້ກັນປານນັ້ນ. ບາດທີນີ້ພາກັນຟ້າວສັງກະສີໄດ້ ມາຕາກລູກໄວ້ ແລ່ນໄປເອີ້ນຜົວ. ຝາກພີ່ເລີບບໍ? ແມ່ນ ຝາກພີ່ເລີບໄວ້ກັບອັນອາບນ້ຳ. ແລ່ນໄປເອີ້ນໄອ້ທີ່ ທີ່ນອນຮູ້ເລື່ອງເລີຍ. ອ້າຍເນາະ. ແບບຢ້ານ ບ່າວລາວ ພີ່ນ້ອງເອີຍ ນອນບໍ່ຮູ້ເລື່ອງເລີຍວ່າຊັ້ນ. ກະວ່າຕຶກຖະຫຼົ່ມກະຮຽບຮ້ອຍນະເພິ່ນເນາະ. ເພາະວ່າເພິ່ນຕື່ນເຊົ້າໄປ ຕື່ນຕັ້ງແຕ່ຕີ 5 ເພິ່ນກໍເຂົ້າໄປນອນບ່າຍໂມງ. ມັນກໍໄຫວປະມານບ່າຍໂມງເຄິ່ງ. ຕື່ນເຊົ້າກຳລັງນອນພັກຜ່ອນຕິ. ແມ່ນ. ບາດທີນີ້ເຂົາກໍມີຂ່າວມາວ່າ ມັນຊິໄຫວອີກຮອບ ຄົນກໍແບບ ເປັນແທ້ເປັນຫຍັງແລ້ວ ເບິ່ງຕິລະ ເຕັມເລີຍເນຍ. ເນາະ ເປັນຕາຢ້ານແທ້. ຊ່າງມີເນາະ ປົກກະຕິຊິໄດ້ຍິນແຕ່ຕ່າງປະເທດແຫຼະ. ເອີ ແຫຼະ ແບບ ໂອ້ຍ ເປັນສັ່ນເລີຍອະ. ຊ່າງເປັນ ເອົາ ອັນ ກ່ອນຊິແຜ່ນດິນໄຫວ ບໍ່ໄດ້ມີຂ່າວອອກມາບໍ່ຊະ ຕອນແລກຫັ້ນນະ? ບໍ່ມີຫຍັງເລີຍ ບໍ່ມີຫຍັງເລີຍ. ນຶກວ່າເພິ່ນແຈ້ງເຕືອນກ່ອນຫັ້ນນະ. ບໍ່ ບໍ່ມີຫຍັງເລີຍ. ຢູ່ບໍ່ຢູ່ກໍແບບວຽນແບບ ໂອ້ ທຸກຄົນຄິດວ່າເຈົ້າຂອງແບບວ່າຊິເປັນລົມເບິດເລີຍ. ມັນໄຫວແຮງ ແລ້ວກໍໄຫວດົນດ້ວຍ. ຕົກ 5 ນາທີເນາະ. ປ້າດ 5 ນາທີພຸ້ນເນາະ ດົນເຕີບເດ້ນີ້. ດົນ ດົນ. ບາດນີ້ແລ່ນອອກໄປຂ້າງນອກ ກໍພະຍາຍາມແນມເບິ່ງວ່າຕຶກໝ່ອງໃດມັນຊິເຕຍ ໄປທາງນັ້ນ. ລະວັງເດ້ເນາະ. ແລ້ວບາດນີ້ໝ່ອງທີ່ໂຕຂາຍຂອງຫັ້ນເນາະ ແພດຕິນັມນະ ໂອ້ຍ ກໍມີແຕ່ຕຶກ. ແຖວແພດຕິນັມເຫັນພີ່ຈຸ້ມວ່າແລ່ນອອກມາຂ້າງນອກພີ້ເພິ່ນນະ. ຕຶກຈະຕຸຈັກທີ່ມັນຖະຫຼົ່ມເນາະ ເພາະວ່າ ກຳລັງກໍ່ສ້າງເນາະ. ໄຫ້ກໍເທົ່າກັບເຂົາໄຫ້ເດ້ ເບິ່ງໜ້າເດ້ ກຳລັງເຊົາໄຫ້. ຕາສົງສານ ໂອ້ຍເນາະ ມາເລີຍຂວັນເອີຍ. ບ່າວລາວຕິຍັງປະເຕີປະເຕ ຍັງອັນຊື່ໆຢູ່. ກັນລະເປັນຫ່ວງແຫຼະ ຊິໄປເອີ້ນຜົວ. ເພິ່ນເປັນແນວໃດ? ຍັງນອນບໍ່ຮູ້ເມື່ອຫຍັງເລີຍບໍ່? ຂຶ້ນໄປນະ. ສະລຶ້ມສະລື ກໍຕົກໃຈ. ຕອນແລກຂ້ອຍຄິດ ຂ້ອຍກໍບໍ່ໄດ້ໄຫ້ເນາະ ປົກກະຕິຂ້ອຍເຄີຍຫຍອກກັນແບບວ່າແຮງໆ ກໍບໍ່ໄດ້ຂະໜາດນີ້ດອກ. ຂ້ອຍກໍໄຫ້ ແລ້ວກໍຟ້າວລຸກຕຶງຕັງໃສ່ເສື້ອຜ້າລົງເລີຍ. ຕ້ອງເບິ່ງທີ່ລະອະນາຄົດ ຍັງແບບວ່າອັນນັ້ນຢູ່ໄດ໋ເນາະ ຍັງຫວາດກົວຢູ່. ແມ່ນ ແບບ ຍັງຊິມີມາອີກບໍ່ນີ້ຂ່າວນະ? ຂ່າວເຫັນເຂົາໂພສລົງ ມັນກໍເຊື່ອ ມັນຕື່ນໄວ້ກ່ອນນະ. ຕື່ນຕະໜົກໄວ້ກ່ອນ. ມັນຕອນມາຕອນແລກກໍຍັງບໍ່ໄດ້ມີຂ່າວສານອີ່ຫຍັງເນາະ ເລີຍຢ້ານໄວ້ກ່ອນ. ຕ້ອງຮູ້ກ່ອນແມ່ນບໍ່ ກ່ອນທີ່ເຮົາຊິຊັກ? ເຫັນອັນໂຫນກະແສນະ ຈັ່ງເວົ້ານະ. ມັນລາຍການສົດເນາະ. ແມ່ນ ກຳລັງເບິ່ງຢູ່ຫັ້ນນະ. ເຮົາໜ້າຄືເອມິລາເລີຍ ເຮົາຊິໄຫ້ແບບຈັ່ງຊັ້ນເລີຍ. ກຳລັງເຂັ້ມຂຸ້ນ ກຳລັງຕັ້ງໃຈເບິ່ງ ເງີກຫົວຂຶ້ນມາ ໂອ້ຍ ຂ້ອຍຊິເປັນລົມ. ມັນເປັນຈັ່ງໃດ? ມັນເປັນແບບຄືເປັນວິນນີ້ບໍ່? ມັນເປັນຄືເຮົາຊິເປັນລົມນະ ເຮົາໂຕເຮົາມັນໂຍກຈັ່ງຊີ້. ຄືຄົນເມົາຢູ່. ທັງໆທີ່ເຮົານັ່ງຢູ່ເດ້ ທັງໆທີ່ເຮົານັ່ງຢູ່ ເຮົາກໍຈັບຮ່າງກັບຈັບໂຕໄວ້. ເຮົາກໍບອກເຈ້ແປ້ວ່າ ໂອ້ຍ ເຈ້ແປ້ ຂ້ອຍຊິເປັນລົມ. ບໍ່ແມ່ນຕິ ໂອ້ຍ ມັນຊັກຂຶ້ນ ແຜ່ນດິນໄຫວ ຂ້ອຍກໍຢືນຂຶ້ນ ມັນສັ່ນອີ່ຫຼີ ມັນແບບ ໂອ້ ເປັນຕາຢ້ານ ເນາະ. ເອົາເພິ່ນ ເອີ້ນເອົາລູກກັບຫຼານ ລູກໄປກອດກັນແບບຢູ່ຂ້າງຖະໜົນ ເອີ້ນເອົາລູກນ້ອງ. ພີ່ເລີບມານຳບໍ່? ພີ່ເລີບມາກຸງເທບນຳຕິ? ມາຕັ້ງແຕ່ທ່ຽວ. ໄອຕິມບໍ່ໄດ້ມາບໍ່? ບໍ່. ແມ່ເຮົາບອກວ່າປິດຮ້ານເດີ ບໍ່ຂາຍແລ້ວ. ເຮົາກໍບໍ່ໄດ້ປິດດອກ. ລະວັງເດີ. ຍັງບໍ່ປິດຢູ່ບໍ່? ເພາະວ່າຖ້າມັນໄດ້ສັ່ນແລ້ວ ມັນຢ້ານມັນມາມີອີກນະ. ແມ່ກໍອັນກັບເຂົ້າ. ກັບເຂົ້າເດີ. ນັ້ນແຫຼະ ຕັ້ງສະຕິໄວ້. ຫັ້ນແຫຼະ ໂອ້ ມີສະຕິແລ້ວ. ອ້າຍໄປໃສຊະ? ລາວຍ່າງໄປຊື້ຂອງກັບເດັກນ້ອຍ ກັບຕາວັນ ກັບພີ່ເດີ. ອາບອຍໄປໃສ? ໄປຂຶ້ນເໜືອແລ້ວ ຂຶ້ນເຊໂປນ. ໂອ້ຍ ບໍ່ເຕີໄຫ້ແລ້ວ ບໍ່ຮູ້ວ່າແຜ່ນດິນໄຫວ. ເຫັນອ້າຍເຕີເພິ່ນຂຶ້ນມາຢູ່ເມື່ອກີ້ນີ້. ປ້າເຕີລາວຢູ່ເຮືອນລາວພຸ້ນ. ເຫັນອ້າຍເຕີຂຶ້ນມາ ອ້າຍເຕີຂຶ້ນມາເມື່ອກີ້ນີ້ ແຜ່ນດິນໄຫວເພິ່ນວ່າ ອັນພໍ່ເຮົາໂທມາບອກເພິ່ນ. ເຂົາປວດຫົວບໍ່ເຊົາເລີຍ. ເອີ ເປັນຄົນປວດຫົວ ແຕ່ດຽວມື້ນີ້ເຮົາກໍອີກປິດລະ ພາກັນວ່າອອກໄປຂ້າງນອກຫັ້ນນະ ແຕ່ວ່າຄືຊິລົດຕິດແຮງອະ. ແມ່ນແຫຼະ ກຳລັງຊົນລະມຸນເນາະ. ເອີ ໂອ້ຍ ຢ້ານ ມີແຕ່ຄົນຢ້ານ ບໍ່ມີໃຜກ້າຂຶ້ນຫ້ອງເລີຍເດ້. ເອີ ນັ້ນແຫຼະ ໃຜຢູ່ສູງໆແດ່ນີ້ຕ້ອງລະວັງແຫຼະ ເພື່ອຊິແລ່ນລົງມາ. ເອື້ອຍເຮົາມັນກໍເກັບເງິນເກັບຫຍັງເນາະ ວ່າມັນໄປເກັບເງິນບໍ່ແມ່ນ ໂອ້ຍ ມີຢູ່ອຽມໜຶ່ງກັບທາງຜູ້ນັ້ນລະ ໄປທະນາຄານແລ້ວ ບໍ່ກ້າຂຶ້ນໄປເອົາເລີຍນີ້. ມີຢູ່ອຽມສອງອຽມ ຫຼາຍໝື່ນ ບໍ່ກ້າຂຶ້ນໄປເອົາເລີຍ ຢ້ານ. ເອີ ເນາະ ບໍ່ກ້າຂຶ້ນໄປເອົາຮອດເງິນບາດນີ້. ເອີ ຢ້ານເລີຍ. ອັນນັ້ນດຽວອັນປ້າເຂົາໂທມາຄາວໜຶ່ງເດີ. ໂອເຄ ໂອເຄ ຊັ້ນນະ ໂອເຄ ໂອເຄ ປອດໄພ. ເບິ່ງສະຖານະການຢູ່. ໂດຍ ໂດຍ ຕັ້ງສະຕິ ຕັ້ງສະຕິ. ໂອເຄ ຈ້າ ໂດຍ ມາແລ້ວພີ່ນ້ອງເອີຍເນາະ ແມ່ນ້ອງໄອຕິມເພິ່ນປອດໄພດີເພິ່ນວ່າ ໂທໄປຖາມເພິ່ນ ເພິ່ນວ່າ ອັນ ໄຫ້ຍັງບໍ່ເຊົາຕັ້ງແຕ່ແຜ່ນດິນໄຫວປະມານ 5 ນາທີ ເພິ່ນວ່າ ປານນີ້ຍັງບໍ່ເຊົາ ພີ່ນ້ອງ ຫາກະເຊົາ ເພິ່ນວ່າເນາະ. ຢ້ານເພິ່ນກໍໄດ້ ບໍ່ເຄີຍເຫັນເນາະ ເກີດມາໃນທ້ອງພໍ່ທ້ອງແມ່ຊາວນາກໍຫາຊິເຄີຍໄດ້ຍິນນີ້ແຫຼະ ໄອ້ແຜ່ນດິນໄຫວຢູ່ປະເທດໄທ ພີ່ນ້ອງເອີຍ ໄດ້ຍິນແຕ່ແຖວຕ່າງປະເທດພຸ້ນແຕ່ເກົ່າກັນເນາະ. ບັດນີ້ເພິ່ນວ່າຄືມາໃກ້ເຮົາແທ້ບັດນີ້ເນາະ ຕ້ອງມີສະຕິຕະຫຼອດເວລາ ບອກເພິ່ນເນາະ. ອ້າຍ ຊ່າງເປັນ. ອ່ະ ສຳລັບພີ່ນ້ອງເອີຍເນາະ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີເນາະ ມາໂທຖາມທາງສາວໄທບ່າວລາວເພິ່ນ ພີ່ນ້ອງເອີຍ ເປັນຈັ່ງໃດວະເນາະ ວ່າໄດ້ຍິນຂ່າວວ່າທາງປະເທດໄທພຸ້ນແຜ່ນດິນໄຫວ ປອດໄພດີຫຼືບໍ່ ວ່າຊັ້ນເນາະ ໂທໄປຖາມເພິ່ນ ພີ່ນ້ອງເອີຍ. ອ່ະ ສຳລັບຄລິບນີ້ສາວນາງກໍຊິຂໍຈົບຄລິບໄວ້ກ່ອນເດີ ໄວ້ພົບພໍ້ກັນໃໝ່ຄລິບໜ້າ ພີ່ນ້ອງເນາະ. ຊິຖ້າລໍຕິດຕາມຂ່າວສານຕໍ່ໄປອີກຢູ່ ພີ່ນ້ອງເອີຍເນາະ ທາງຝັ່ງໄທພຸ້ນເປັນຈັ່ງໃດ ຄືຈັ່ງວ່າມີຕຶກຖະຫຼົ່ມນຳວ່າຊັ້ນເນາະ. ຂໍໃຫ້ທຸກຄົນປອດໄພເດີເນາະ ພີ່ນ້ອງຝັ່ງໄທ. ໄປພີ່ນ້ອງເອີຍ ສຳລັບຄລິບນີ້ກໍລາແລ້ວ ບຸນນ້ອຍເຈີກັນຊິຕື່ນເດ້. ສະບາຍດີເດີ ພໍ່ແມ່ພີ່ນ້ອງກັນເບິດສູ່ຜູ້ສູ່ຄົນ. ແລ້ວ ໄປແລ້ວ ນອນ ໃຫ້ເພິ່ນນອນກ່ອນ ພີ່ນ້ອງເອີຍ ສຽງດັງບໍ່ໄດ້ ດຽວເພິ່ນຊິຕື່ນ.